ະບາຍດີທຸກຄົນ, ມື້ນີ້ເຮົາກໍຊິມາເຮັດເສສວນກິນເນາະ. ຮູ້ສຶກຢາກ ຢູ່ຊື່ໆກໍຮູ້ສຶກຢາກ ເລີຍໄປຫາຊື້ຜັກຊື້ຫຍັງມາ. ແລ້ວກໍເລີຍເຮົາກໍຕັ້ງນ້ຳໃຫ້ເດືອດ, ຕັ້ງນ້ຳໃຫ້ເດືອດ ເຮົາກໍໃສ່ແຈ່ວສົດໆລົງໄປ. ອັນນີ້ບໍ່ຮູ້ວ່າມັນຍີ່ຫໍ້ອີ່ຫຍັງ ເປັນຂອງຝັ່ງທາງພຸ້ນຫັ້ນນະ, ເປັນຂອງຝັ່ງທາງບ້ານເຮົາແຫຼະ, ເປັນຂອງຝັ່ງລາວພຸ້ນລະ. ເອົາລົງໄປແລ້ວກໍໂຄເລ, ສາຍໂຄເລໄດ໋ນີ້. ໃຜມັກໜ້ອຍກໍໃສ່ໜ້ອຍ, ໃຜມັກຫຼາຍກໍໃສ່ຫຼາຍເດີ, ເພາະວ່າໃສ່ຫຼາຍກໍເຜັດ, ໃສ່ໜ້ອຍກໍບໍ່ເຜັດ. ແຕ່ກໍສຳລັບກູໃສ່ໜ້ອຍໃສ່ຫຼາຍບໍ່ເຜັດທັງນັ້ນນະ, ບໍ່ຮູ້ເປັນຫຍັງ. ກູກໍເລີຍລໍໃຫ້ມັນອັນນັ້ນເນາະ, ກໍໂຄເລຫັ້ນແຫຼະ, ໃຫ້ມັນປະສົມປະສານ, ໃຫ້ມັນເປື່ອຍ, ໃຫ້ມັນລະລາຍອີ່ຫຍັງເຂົ້າກັນຄັກແນ່ຫັ້ນລະ. ໂຄເລ ໂຄເລເລີຍເນາະ. ອັນນີ້ສາຍໂຄເລໄດ໋. ໃຜເຮັດ ຄັນກູເຮັດກິນຍາມໃດ ຄັນກູບໍ່ໂຄເລ 348 ເທື່ອນີ້ຄືບໍ່ແມ່ນກູ. ຈັກເປັນແມ່ມັນຫຍັງ ຫີຄວາຍແຕດ. ຫຼັງຈາກນັ້ນເຮົາກໍລໍໃຫ້ໝໍ້ພົດເດືອດໆເນາະ. ໂພດເດືອດຄືໜ້າກູ, ໄຂ່ສໍຫຼໍ່ໂດນພາຕີນ. ເຮຍເອີຍ ເດືອດ ເດືອດ ເດືອດ. ຫຼັງຈາກນັ້ນເຮົາກໍລໍໃຫ້ໝໍ້ມັນພົດເດືອດໄປແບບນີ້ ເຮົາກໍຊິໃສ່ລົດດີລົງໄປເນາະ ບ່ວງໜຶ່ງ. ລົດດີລົງໄປ, ຮູ້ສຶກວ່ານ້ຳມັນໜ້ອຍກໍຊິເຕີມນ້ຳໃສ່ອີກຈັກໜ້ອຍເນາະ. ເຕີມນ້ຳໃສ່ອີກຈັກໜ້ອຍ ແລ້ວເຮົາກະຊິໃສ່ລົດດີອີກຈັກບ່ວງໜຶ່ງ ເພາະວ່າຢ້ານມັນບໍ່ເຄັມ ຢ້ານມັນບໍ່ເປັນຊິກເນເຈີ. ຫຼັງຈາກນັ້ນເຮົາກະໂຄເລຄືເກົ່າແຫຼະ ໝາຊີ້ແມ່ມັນໂຄເລຫັ້ນແຫຼະ. ຫຼັງຈາກນັ້ນເຮົາກະໃສ່ເສັ້ນສີດຳໆນີ້ກໍລົງໄປ ໃສ່ລົງໄປເລີຍເນາະ. ບໍ່ຮູ້ວ່າມັນຮ້ອງອີ່ຫຍັງ ເສັ້ນອີ່ຫຍັງ ກູບໍ່ຮູ້. ອີເຫ້ຍ ແຂງຊິບຫາຍ ນານເປື່ອຍ. ເຜີໆກູຕົ້ມ 38 ຊົ່ວໂມງ ມັນຍັງບໍ່ລະລາຍ. ກູກິນຍາມໃດກະກັດກຶດໆ ແຂງຊິບຫາຍ. ຈັ່ງນັ້ນໂຄເລຄືເກົ່າເນາະ. ເອົາໂຄເລ ຫາມັນນີ້ ຫິວເຂົ້າ ຍາມໃດກູຊິໄດ້ກິນວະ. ຫຼັງຈາກນັ້ນເຮົາກໍເອົາຜັກລົງໄປໃສ່ເລີຍ, ເອົາຜັກລົງໄປໃສ່ເລີຍເນາະ. ໂຄເລຄືເກົ່າແຫຼະ ໝາຊີ້ແມ່ມັນນີ້ ຫີຄວາຍແຕດ. ເຮົາຊິຕອກໄຂ່ລົງ ເພາະວ່າເຮົາລືມເອົາໄຂ່ລົງເມື່ອກີ້. ອັນນີ້ເປັນສູດຂອງກູເອງເນາະ, ບໍ່ຕ້ອງມາເສືອກ ກູຊິເຮັດຫຍັງເລື່ອງຂອງກູ ສູຫ້າມຄິດເຫັນໃດໆທັງນັ້ນ. ໂຄເລຄືເກົ່າແຫຼະ ໝາຊີ້ແມ່ມັນ ຍາມໃດກູຊິໄດ້ສະແຕັກວະ. ອັນນີ້ກໍເຊັດໂຕຄັກແນ່ແລ້ວເນາະ, ເລີ່ມສຸກອີ່ຫຍັງຄັກແນ່ແລ້ວ. ເຮົາກໍຊິໄດ້ຕື່ມຜັກລົງອີກໜ້ອຍໜຶ່ງ ເພາະວ່າຜັກມັນຍັງເຫຼືອໃນຕະກ້າ, ຜັກເຫຼືອໃນຕະກ້າ ກໍເລີຍເອົາມາຕື່ມໃຫ້ມັນເບິດເລີຍຊະ ເສຍດາຍ. ຂີ້ຄ້ານຍັດໃສ່ຕູ້ ກູກໍຖິ້ມຄືເກົ່າ. ຫຼັງຈາກນັ້ນກໍໂຄເລຄືເກົ່າແຫຼະ. ເອົາ ໂຄເລ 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 ໂຄເລ. ຫຼັງຈາກນັ້ນເຮົາກໍຊິໄດ້ໃສ່ກຸ້ງກັບພວກອີ່ຫຍັງແດງໆນີ້. ບ້ານກູເຂົາຮຽກຮັນດາກ ບ້ານກູຫັ້ນນາ. ອັນນີ້ກູກິນຄົນດຽວເດ້ສູເອີຍ. ກູບໍ່ໄດ້ກິນກັບໃຜໃດ໋ ກູຄົນດຽວ. ຮູ້ຈັກບໍ່ Lonely I so lonely ຫັ້ນນາ. ອັນນີ້ຄືໜ້າຕາເນາະ, ໜ້າຕາມັນເລີ່ມໄດ້ທີ່ແລ້ວແຫຼະ. ເປັນແນວໃດ ເປັນຕາແຊບຢູ່ບໍ່? ສູດກູເອງ. ໃຜຊິໄປເຮັດຕາມກໍເລື່ອງຂອງສູ. ນີ້ຄືນ້ຳຈິ້ມທີ່ກູແນະນຳເລີຍເດີສູ. ແຊບແຮງ ສູລອງໄປຊື້ຕາມ. ຈົບ.